ສະບາຍດີປະຊາກອນຊາວເນັດທຸກຄົນ. ມື້ນີ້ຊິມາສອນວິທີການຟັງເພງຢູ່ຢູທູບໂດຍມອດຈໍໄດ້ເນາະ ຫຼືວ່າສາມາດດັບຈໍແລ້ວຍັງຟັງເພງຢູ່ໄດ້. ຫຼາຍຄົນກໍຄືຄົງຊິພົບບັນຫາແບບນີ້ເຊັ່ນດຽວກັນ. ເວລາທີ່ເຮົາໄປໄຮ່ໄປນາບໍ ຫຼືເວລາທີ່ເຮົາໄປໃສກໍແລ້ວແຕ່ເນາະ, ເວລາທີ່ແບັດເຫຼືອໜ້ອຍ ແຕ່ວ່າຢາກຟັງເພງຈາກຢູທູບ ແຕ່ວ່າຢູທູບມັນຈະເປືອງໄຟແມ່ນບໍ່? ຕ້ອງໄດ້ເປີດຈໍຟັງຈຶ່ງຟັງໄດ້. ແຕ່ບັດນີ້ຂ້ອຍມີວິທີເຮັດໃຫ້ເຮົາສາມາດຟັງເພງຢູ່ຢູທູບແລ້ວມອດຈໍໄດ້. ມາ ວິທີການເຮັດຈັ່ງໃດ ມາເຮັດນຳກັນເລີຍ. ກ່ອນອື່ນທັງໝົດ ເຮົາເຂົ້າໄປທີ່ໂຊໂຮມນີ້ ຫຼືຜູ້ໃດຈະເຂົ້າໄປບ່ອນໃດກໍແລ້ວແຕ່ເນາະ ແລ້ວພິມຄຳວ່າຢູທູບ youtube.com ຫຼືວ່າ www.youtube.com ກໍໄດ້. ຂ້ອຍພິມໄວ້ແລ້ວ ມັນກໍເລີຍຂຶ້ນມາແບບນີ້. ຄລິກໄປ. ມັນກໍຈະອອກມາໜ້າແບບຕາແບບນີ້ ເຮົາກໍກົດບ່ອນສາມຫຼ່ຽມບ່ອນນີ້ນີ້ ສາມຫຼ່ຽມນີ້ ກົດອອກມາ ເຮົາກໍຈະເຫັນມັນຂຽນວ່າບ່ອນນີ້ເນາະ ຂໍ້ເວັບໄຊເດັສທັອບເນາະ ບ່ອນນີ້ນີ້ ຂໍ້ເວັບໄຊເດັສທັອບເນາະ. ກົດໃຫ້ມັນເປັນຕິກແບບນີ້ ເຫັນບໍ່? ເປັນຕິກ ຕິກ ກົດຕິກເອົາ ແລ້ວມັນກໍຈະມາເປັນໜ້ານີ້ໃຫ້ເຮົາ. ໃນໜ້ານີ້ເຮົາກໍສາມາດຟັງເພງທຸກເພງໄດ້ໃນຢູທູບ. ແລ້ວບັດນີ້ຂ້ອຍຊິຂໍຟັງເພງຢູ່ຊ່ອງຂອງຂ້ອຍເນາະ ເພາະໄປຟັງຢູ່ຊ່ອງອື່ນ ດຽວມັນຊິມີລິຂະສິດເນາະ. ຫຍັງເກາະ ຊື່ຊ່ອງຂ້ອຍກໍຄິມເນາະ SVS. ຂໍໂທດເນາະ ໂທລະສັບແລັກໜ້ອຍໜຶ່ງ. ກໍຈະປະມານນີ້ ເຮົາຟັງເພງນີ້ເນາະ. ກົດຟັງເລີຍ ສຽງຂຶ້ນເນາະ. ເຮົາອອກມາແມ່ນບໍ່ ມັນກໍຈະເປັນແບບນີ້ ເຫັນບໍ່? ຮູບລົງມາຈະມີຢູ່ເທິງນີ້ ເຮົາກົດບ່ອນນີ້ ຟັງເພງໄດ້ຄືເກົ່າ ປັບ ນະ. ເຮົາສາມາດຟັງເພງໄດ້ແມ່ນບໍ່? ແມ້ແຕ່ເຮົາຊິດັບຈໍກໍຟັງໄດ້ ແຕ່ຂ້ອຍຊິບໍ່ດັບ ເພາະວ່າດັບຈໍແລ້ວມັນຈະບໍ່ບັນທຶກວິດີໂອຕໍ່ເນື່ອງເນາະ. ເຮົາກໍຈະສາມາດຟັງໄດ້ເລີຍ ຄືຂອງຂ້ອຍເນາະ ນະ ຢາກໃຫ້ເບິ່ງ ຄືຂອງຂ້ອຍ ຂ້ອຍໄດ້ບັນທຶກໄວ້ໃນນີ້ເນາະ. ເຮົາກົດມາບ່ອນນີ້ ເຮົາກົດບ່ອນສາມຫຼ່ຽມນີ້ ລໍແປັບໜຶ່ງເນາະ. ຄືບໍ່ຂຶ້ນມາເທື່ອເນາະ. ຂຶ້ນມາແລ້ວເນາະ ມັນຂຶ້ນມາແມ່ນບໍ່? ຄືຂອງຂ້ອຍ ຂ້ອຍຈະບັນທຶກໄວ້ຫຼາຍເນາະ ເຊັ່ນຂອງຂ້ອຍມີວິດີໂອຫຼາຍວິດີໂອ ຂ້ອຍເອົາຟັງເອົາມ່ວນເນາະ. ເຫັນບໍ່? ເພງທີ່ຂ້ອຍມັກມັນກໍຈະລຽນຕາມລຳດັບ ຖ້າເຮົາຟັງແລ້ວມັນກໍຈະຖັດໄປ ຖັດໄປ ຖັດໄປຕາມເພງທີ່ເຮົາຕ້ອງການ ແມ່ນບໍ່? ຂ້ອຍເປັນຄົນຜູ້ຈັດໄວ້ແລ້ວນີ້ ເຮົາມອດຈໍໄວ້ກໍຟັງໄປໄດ້ເນາະ. ວິທີຈັດລຳດັບແບບນີ້ເນາະນະ ເຮົາຊິບອກໃຫ້ວິທີເຮັດແບບໃດເນາະ. ເຮົາຕ້ອງເຂົ້າໄປບ່ອນທີ່ວ່າຢູທູບ ຢູທູບເລີຍ ເຂົ້າໄປຢູທູບ. ຕົວຢ່າງວ່າ ເຮົາຂໍໄປຊ່ອງຂອງຂ້ອຍເນາະ ເພາະມັນໄປຊ່ອງອື່ນຈະມີລິຂະສິດ ມັນຊິບໍ່ນັ້ນເນາະ ມັນຊິບໍ່ອຳນວຍຄວາມສະດວກໃຫ້ແກ່ເຮົາ. ຕົວຢ່າງວ່າຂ້ອຍຊິຟັງເພງນີ້ ເພງໃດເນາະ ເອົາເພງ ດຽວກ່ອນເດີ. ຂ້ອຍຊິເອົາຕົວໃດເນາະ? ດຽວ ຂ້ອຍຊິເບິ່ງອັນຄລິບຟ້ອນຄລິບນີ້ເນາະ. ຂໍໂທດເນາະ ສຽງດັງໜ້ອຍໜຶ່ງ. ນີ້ເຮົາກໍເຫັນບໍ່ ກົດບ່ອນນີ້ ບ່ອນບັນທຶກນີ້ ເຫັນບໍ່? ຖ້າເຮົາມີແລ້ວ ເຮົາກໍສາມາດເພີ່ມເຂົ້າໄປໄດ້ເລີຍ, ແຕ່ວ່າຜູ້ຍັງບໍ່ມີກໍມາບ່ອນນີ້ເລີຍບໍ່? ສ້າງມີເດຍ ສ້າງມີເດຍໃໝ່, ເຮົາກໍຕັ້ງຊື່ໃຫ້ມັນ. ຕົວຢ່າງຊື່ ຂ້ອຍຈະຕັ້ງຊື່ວ່າບົດຟ້ອນເນາະ, ບົດຟ້ອນ. ຕັ້ງເປັນສາທາລະນະກໍໄດ້ ຫຼືເປັນຫຍັງກໍໄດ້. ສະແດງມັນກໍເພີ່ມມາບ່ອນບົດຟ້ອນໃຫ້ເຮົາແລ້ວແມ່ນບໍ່? ຖ້າເຮົາຢາກເອົາເພງໃໝ່ເຂົ້າມາ ເຊັ່ນຈະເພງນີ້ເອົາ. ເຮົາກໍສາມາດບັນທຶກ ແລ້ວມັນກໍຈະບອກໃຫ້ເຮົາວ່າຊິບັນທຶກໄປຊ່ອງໃດແມ່ນບໍ່? ເຮົາກໍບັນທຶກໄປບົດຟ້ອນ ບໍ່ວ່າເມື່ອກີ້ ນະ ອັນນີ້ມັນກໍຈະໄປລຽນກັນໃຫ້ເຮົາຢູ່ທາງນີ້ເນາະ, ມັນຈະມາລຽນດຽວຢູ່ບ່ອນ ຢູ່ເດັສທັອບຂອງເຮົາເນາະ, ຢູ່ໂຊໂຮມ ຈັ່ງໃດກໍ. ຫຼັງຈາກມັນຫຼິ້ນວິດີໂອນີ້ແລ້ວປຶບ ມັນຈະໄປຕໍ່ເພງເມື່ອກີ້ໂດຍທັນທີ ໂດຍອັດຕະໂນມັດເນາະ. ຢ່າລືມເນາະ ເຮົາເດ້ງອອກມາແລ້ວ ເຮົາມາເປີດຢູ່ບ່ອນນີ້ອີກບາດໜຶ່ງກ່ອນ ມັນກໍຈະປະຢັດໄຟ ປະຢັດແບັດໃຫ້ເຮົາເນາະ. ສຳລັບມື້ນີ້ກໍຂໍລາກັນໄປສ່ຳນີ້ ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເດີ.